0504 0504 05 05 ຕັດສິນສຳເລັດ. ໄດ້ ໃຫ້ສະໄພລໍຖ້າເຮັດໜ້າທີ່ຊີ້ຍານທາງໃຫ້ທະຫານຂ້າມຜ່ານ. ໄດ້ ສາທຳລາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາ ບຸນປອດ ພົງຈັກ ໂຄສົກຈາກທາງໂທລະພາບກອງທັບປະຊາຊົນລາວ, ເຊິ່ງວ່າມື້ນີ້ຈະນຳພາທ່ານມາຕິດຕາມຮັບຊົມຂ່າວພາກສະໜາມ ຢູ່ທີ່ໂຮງຮຽນເຫຼົ່າຮົບຊ່າງແສງ 506 ແລະ ໃນມື້ນີ້ກໍຈະນຳພາທ່ານມາເບິ່ງການປະສານສຽງແຕກຕົວຈິງຂອງນັກຮຽນກໍ່ສ້າງນາຍສິບຊຸດທີ 33 ຢູ່ທີ່ໂຮງຮຽນເຫຼົ່າຮົບຊ່າງແສງ 506 ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ ເຊີນທ່ານຕິດຕາມຮັບຊົມໄດ້. ໂຮງຮຽນເຫຼົ່າຮົບຊ່າງແສງ 506 ໄດ້ຈັດຕັ້ງນຳພານັກຮຽນຫັດແອບເຄື່ອນທັບປະສານສຽງແຕກ ເພື່ອສັງລວມບົດຮຽນໃຫ້ນັກຮຽນກໍ່ສ້າງຊຸດທີ 33 ລະບົບ 1 ປີ ປະຈຳສົກຮຽນ 2024 ຫາ 2025 ໂດຍມີສະຫາຍພັນເອກ ມອນໄທ ສະລິດໄຊ ຮອງຫົວໜ້າກົມຊ່າງແສງ ກົມໃຫຍ່ເສນາທິການກອງທັບ, ມີຄະນະພັກຄະນະອຳນວຍການໂຮງຮຽນເຫຼົ່າຮົບຊ່າງແສງ 506, ມີພະແນກການ, ກອງພັນ, ຄະນະຮັບຜິດຊອບ, ພະນັກງານ, ຄູອາຈານ ແລະ ນັກຮຽນກໍ່ສ້າງນາຍສິບຊຸດທີ 33 ເຂົ້າຮ່ວມ. ການຈັດຕັ້ງຫັດແອບເຄື່ອນທັບ ແລະ ປະສານສຽງແຕກໃນຄັ້ງນີ້ ແມ່ນເປັນການທົບທວນຄືນບັນດາບົດຮຽນທີ່ໄດ້ຝຶກແອບຮ່ຳຮຽນໃນໄລຍະຜ່ານມາ ແລະ ເປັນການປະຕິບັດແຜນອົບຮົມຫັດແອບສັງລວມບົດຮຽນປະສານສຽງແຕກຂອງນັກຮຽນກໍ່ສ້າງນາຍສິບຊຸດທີ 33 ຂັ້ນໝວດ, ຂັ້ນຈຸ ແລະ ໝູ່ຊ່າງແສງ. ສະນັ້ນ ໃນການຈັດຕັ້ງຫັດແອບຄັ້ງນີ້ເນາະ ພວກຂ້າພະເຈົ້າກໍຖືວ່າໄດ້ເນັ້ນໜັກເຂົ້າສູ່ໃນຫຼັກການນຳໃຊ້ອຸປະກອນຊ່າງແສງເຂົ້າໃນການຫັດແອບ. ສະນັ້ນ ໃນການຫັດແອບຄັ້ງນີ້ກໍຖືວ່າໄດ້ນຳໃຊ້ ຖືວ່າອຸປະກອນຊ່າງແສງຜ່ານຂ້າມສະໜາມມິນຂອງສັດຕູ, ຜ່ານຂ້າມສິ່ງກີດຂວາງຂອງສັດຕູດ້ວຍຮົ້ວໜາມ. ສະນັ້ນ ໃນການຈັດຕັ້ງຫັດແອບ ຖືວ່າໃນການປະສານສົມທົບແຕ່ລະພາກສ່ວນ ກໍຖືວ່າໄດ້ມີຄວາມເອົາໃຈໃສ່ ແລະ ໄດ້ມີຜົນສຳເລັດສູງໃນການຈັດຕັ້ງຫັດແອບ. ອ້າຍນ້ອງກໍຖືວ່າເກັບໄດ້ ກຳໄດ້ບົດຮຽນ ກໍຖືວ່າຢ່າງຄ່ອງແຄ້ວ. ການນຳໃຊ້ອາວຸດ ແລະ ລູກກະສຸນ ແລະ ການນຳໃຊ້ອຸປະກອນຂອງຊ່າງແສງເຂົ້າທຳລາຍສິ່ງຂອງຂອງສັດຕູ ກໍຖືວ່າໄດ້ເຮັດໄດ້ດີ ແລະ ກໍອ້າຍນ້ອງສາມາດເກັບກຳບົດຮຽນ ຖືວ່າຄັ້ງນີ້ກໍຖືວ່າໄດ້ຄຸນນະພາບສູງເນາະ. ສະນັ້ນຖືວ່າໃນຂໍ້ສະດວກ ຂໍ້ຫຍຸ້ງຍາກໃນການຫັດແອບ ກໍຄື ກໍຖືວ່າດິນຟ້າອາກາດເນາະ ມີຄວາມຮົກເອົ້າເນາະ ຖືວ່າອ້າຍນ້ອງກໍຖືວ່າມີຄວາມອິດເມື່ອຍເນາະ ໃນການຈັດຕັ້ງຫັດແອບຂອງເຮົາເນາະ ມີເທົ່ານັ້ນເນາະ. ຜ່ານການຫັດແອບຕົວຈິງ ເຫັນໄດ້ວ່າບັນລຸໄດ້ຕາມລະດັບຄາດໝາຍ 100% ເຊິ່ງຜົນສຳເລັດໃນການຝຶກແອບຮ່ຳຮຽນໃນຄັ້ງນີ້ ຄູອາຈານເປັນຜູ້ຖ່າຍທອດວິຊາຄວາມຮູ້ຄວາມສາມາດໃຫ້ແກ່ນັກຮຽນ, ແຕ່ສິ່ງສຳຄັນແມ່ນການຕັດສິນໃຈຂອງນັກຮຽນແຕ່ລະຄົນທີ່ເຂົ້າຮັບການອົບຮົມຫັດແອບ ແລະ ຕັ້ງໜ້າຄົ້ນຄວ້າຮ່ຳຮຽນ ເພື່ອກຳແໜ້ນບັນດາບົດຮຽນທັງພາກທິດສະດີຫຼັກການ ແລະ ພາກປະຕິບັດຕົວຈິງໄດ້ຮັບໝາກຜົນສູງ. ຜ່ານການຝຶກແອບຮ່ຳຮຽນເນາະ ໃນໄລຍະທາງພາກທິດສະດີ ແລະ ລົງຕົວຈິງເນາະ ໄດ້ຄວາມຮູ້ຫຼາຍຢ່າງເນາະ ເປັນຕົ້ນກໍແມ່ນທາງພາກທິດສະດີເນາະ ພວກເຮົາກໍໄດ້ຮຽນຮູ້ກ່ຽວກັບທ່າຈັງຫວະໃນການຈັດວາງ ເປັນຕົ້ນແມ່ນມິນ ຫຼືວ່າທາດລະເບີດອີ່ຫຍັງຕ່າງໆ ການນຳໃຊ້ອາວຸດ ແລະ ລູກກະສຸນເນາະ ກໍໄດ້ຮັບຜົນດີເນາະ. ສ່ວນທາງພາກລົງຕົວຈິງເນາະ ພວກເຮົາກໍໄດ້ທິດຊີ້ນຳຈາກອາຈານເນາະ ຄູອາຈານໄດ້ສິດສອນວິທີການປະກອບ ການນຳໃຊ້ທຸກສິ່ງທຸກຢ່າງ ບໍ່ວ່າທັງການວາງມິນ ແລ້ວກໍທັງການນຳໃຊ້ອາວຸດລູກກະສຸນ ແລ້ວກໍໝາກຟ້າບິນ ແລ້ວກໍໄດ້ຮັບຜົນໄດ້ດີ ຄືດັ່ງທີ່ມາສະແດງມື້ນີ້ໃຫ້ເຫັນເນາະ. ໂອກາດນີ້ ສະຫາຍປະທານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄູອາຈານທີ່ໄດ້ເອົາໃຈໃສ່ຖ່າຍທອດບົດຮຽນ, ສ້າງເນື້ອໃນເອກະສານ, ສ້າງເງື່ອນໄຂໃຫ້ແກ່ນັກຮຽນ, ແກ້ໄຂຖືກຕາມຫຼັກການສູ້ຮົບ. ສຳລັບນັກຮຽນກໍໄດ້ເອົາໃຈໃສ່ເຮັດໜ້າທີ່ກະກຽມໃນທຸກດ້ານການຈັດຕັ້ງຮ່ຳຮຽນພື້ນຖານ ເຫັນວ່ານັກຮຽນກຳແໜ້ນທາງດ້ານທິດສະດີຫຼັກການ ແລະ ກໍລະນີຫັດແອບສູ້ຮົບໄດ້ຢ່າງຄ່ອງແຄ້ວ. ສິ່ງສຳຄັນແມ່ນຄູອາຈານຕ້ອງໄດ້ສະຫຼຸບຖອດຖອນບົດຮຽນຜ່ານການຈັດຕັ້ງອົບຮົມຫັດແອບໃນຄັ້ງນີ້, ຕ້ອງເສີມຂະຫຍາຍຈຸດດີ, ແກ້ໄຂຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ເພື່ອນຳໄປປັບປຸງແກ້ໄຂໃນຊຸດຕໍ່ໆໄປໃຫ້ດີຂຶ້ນ ແລະ ໄດ້ຮັບໝາກຜົນສູງກວ່າເກົ່າ. ທ່ານຜູ້ຊົມທີ່ບັນດາທ່ານໄດ້ຕິດຕາມຮັບຊົມໄປນັ້ນ ກໍແມ່ນການລາຍງານຂ່າວຈາກທາງໂທລະພາບກອງທັບປະຊາຊົນລາວ ກ່ຽວກັບການປະສານສຽງແຕກ ຂອງນັກຮຽນກໍ່ສ້າງນາຍສິບເຫຼົ່າຮົບຊ່າງແສງ 506 ຊຸດທີ 33 ເຊິ່ງວ່າຫຼັງຈາກທີ່ເຂົາເຈົ້າໄດ້ຮຽນທິດສະດີມາ ກໍໄດ້ລົງມາປະຕິບັດຕົວຈິງ ເຊິ່ງວ່າກໍໄດ້ມີການນຳເອົາທິດສະດີ ແລະ ຕົວຈິງມາປະສານສົມທົບກັນ ເພື່ອໃຫ້ໄດ້ໝາກຜົນອອກມາດີທີ່ສຸດ ແລະ ໃນປັດຈຸບັນນີ້ເຂົາເຈົ້າກໍກຳລັງປະຕິບັດຕົວຈິງຢູ່ໃນພາກສະໜາມ ບັນດາທ່ານກໍອາດຈະໄດ້ເຫັນໄປແລ້ວ ແລະ ຕອນນີ້ເວລາຂອງການນຳສະເໜີຂ່າວຈາກທາງໂທລະພາບກອງທັບປະຊາຊົນລາວກໍໄດ້ໝົດເວລາລົງພຽງເທົ່ານີ້. ມື້ໜ້າຈະນຳພາບັນດາທ່ານໄປຕິດຕາມຮັບຊົມການຝຶກແອບຮ່ຳຮຽນຢູ່ໃສ, ບັນດາທ່ານສາມາດຕິດຕາມຮັບຊົມໄດ້ຜ່ານທາງໂທລະພາບກອງທັບປະຊາຊົນລາວ ແລະ ສາມາດຕິດຕາມຮັບຊົມຂ່າວສານຍ້ອນຫຼັງໄດ້ທີ່ Facebook LATV, YouTube LATV, TikTok LATV ແລະ ເວັບໄຊ LATV.la. ສຳລັບມື້ນີ້ ເຮົາ ບຸນປອນ ພົມມະຈັກ ພ້ອມດ້ວຍທີມງານ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ, ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່, ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.